ສຳລັບຄລິບນີ້ເນາະ ແມ່ນເປັນຄລິບທີ່ເຮົາຈະພາເພື່ອນໆທຸກຄົນນີ້ມາລົງທະບຽນ ຫຼືວ່າສະໝັກກະເປົາທີ່ມີຊື່ວ່າ Bitget Wallet Cryptocurrency ເນາະທຸກຄົນເນາະ. ນີ້ ຕົວນີ້ ສຳລັບໃຜທີ່ຕ້ອງການຈະດາວໂຫຼດ ແມ່ນໃຫ້ເຂົ້າທີ່ Play Store ແລ້ວພິມຄຳວ່າ Bitget Wallet ເດີທຸກຄົນເນາະ ແບບນີ້. ນີ້ ຕົວນີ້ແຫຼະທຸກຄົນ ໃຫ້ເຮົາດາວໂຫຼດນະ. ເມື່ອເຮົາດາວໂຫຼດ ຫຼືວ່າເຮົາຕິດຕັ້ງສຳເລັດແລ້ວທຸກຄົນ ກໍໃຫ້ເຮົານີ້ເຂົ້າໄປເປີດແອັບທີ່ເຮົາດາວໂຫຼດມາເນາະທຸກຄົນເນາະ. ອັນນີ້ແມ່ນມັນກຳລັງຕິດຕັ້ງຢູ່. ໂອເຄເນາະ ກໍຖືວ່າເຮົາດາວໂຫຼດມາສຳເລັດແລ້ວ. ເມື່ອເຮົາດາວໂຫຼດສຳເລັດແລ້ວ ກໍໃຫ້ເຮົາຄລິກເຂົ້າໃນກະເປົາຫັ້ນ ໃນກະເປົາ Bitget Wallet ນັ້ນເນາະທຸກຄົນເນາະ. ອັນນີ້ສຽງເຮົາບໍ່ຈຳເປັນຕ້ອງເປີດກໍໄດ້ ແລ້ວກົດທີ່ຄຳວ່າເລີ່ມເລີຍ. ຈາກນັ້ນໃຫ້ເຮົາຄລິກທີ່ຄຳວ່າສ້າງ Wallet ເນາະ ແລ້ວກໍຕັ້ງລະຫັດ. ລະຫັດຕົວນີ້ແມ່ນເປັນລະຫັດຜ່ານຄ້າຍໆກັບໂທລະສັບ ເບີໂທລະສັບຂອງເຮົາຫັ້ນແຫຼະ. ຄລິກທີ່ຄຳວ່າ ຂ້າມກ່ອນກໍໄດ້ເນາະ. ໂອເຄ ພໍແຕ່ເຮົາຈື່ລະຫັດທີ່ເຮົາຕັ້ງເດີທຸກຄົນເດີ. ອັນນີ້ມັນກຳລັງສ້າງ Wallet ຫຼືວ່າສ້າງກະເປົາໃຫ້ເຮົາ. ໂອເຄ ກໍຖືວ່າເຮົາສ້າງສຳເລັດແລ້ວເນາະທຸກຄົນເນາະ. ເມື່ອເຮົາສ້າງສຳເລັດແລ້ວ ກໍໃຫ້ເຮົານີ້ຄລິກທີ່ຄຳວ່າ Wallet ນີ້ທຸກຄົນ. ເຮົາມາແກ້ໄຂກະເປົາຂອງເຮົາເນາະ ໃຫ້ມັນສົມບູນເນາະ. ເມື່ອມັນເປັນແບບນີ້ ກໍໃຫ້ເຮົາຄລິກທີ່ຄຳວ່າຈັດການ ແລ້ວກໍບັນທຶກເນາະ ແກ້ໄຂເນາະທຸກຄົນ. ອັນນີ້ແມ່ນເຮົາຕັ້ງຊື່ Wallet ໝາຍຄວາມວ່າຊື່ຂອງເຮົາຫັ້ນນະ ເຮົາຕັ້ງຊື່ຂອງເຮົາກໍໄດ້ເນາະ ເປັນຊື່ Wallet ນະ. ສ່ວນຮູບໂປຣໄຟລ໌ເຮົາກໍຂ້າມກ່ອນກໍໄດ້ເນາະ ເຮົາບໍ່ໃສ່ກໍໄດ້. ແມ່ນກໍລະນີທີ່ວ່າເຮົາຕ້ອງການຈະຮັບທີ່ຢູ່ Blockchain ຫຼືວ່າທີ່ຢູ່ຫຼຽນເນາະ ກໍໃຫ້ເຮົາຄລິກທີ່ຫຼຽນນັ້ນເນາະ ແລ້ວເຮົາຄລິກທີ່ຄຳວ່າຮັບນີ້ທຸກຄົນ. ເພີ່ມເຂົ້າບັນຊີສຳຮອງ ເຮົາກໍກົດ Not ກໍໄດ້ເນາະ No ກໍໄດ້ ກໍກອບຕົວນີ້ ສົ່ງໄປຫາຜູ້ທີ່ວ່າຂາຍຫຼຽນໃຫ້ເຮົາຫັ້ນ ໃຫ້ເຂົາໂອນມາທາງນີ້ ແລ້ວມັນຈະເຂົ້ານະ ປະມານນັ້ນ.